ວະ ຄືບໍ່ສັ່ງດິນມາລະນາງ ສັ່ງດິນມາແລ້ວເຮົາກໍເອົາອັນວ່າເອົາມາຖົມໃຫ້ມັນພຽງສ່ຳກັນ. ບໍ່ມີເງິນ ຍັງວ່າຢູ່ວ່າເງິນທີ່ໃຊ້ວັນເກີດໝູ່ກໍຍັງບໍ່ມີ ຍັງໃຊ້ສັ່ງດິນ. ລືມ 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 ຂໍໂທດ ຂໍໂທດ. ໂອ້ຍ ຂີ່ລົດມາເມື່ອຍໆ ບໍ່ຮູ້ ບໍ່ໄດ້ຄິດໄດ້ວ່າຊິໄດ້ຫົວມື້ນີ້ນະ. ໂດຍ ເອົາເງິນໃສວ່າຕິມາສັ່ງດິນມາ ອັນວ່າຖົມເຮືອນວ່າຕິລະ ຖົມຕາລາງເຮືອນ. ເວົ້າແທ້ບໍ່ດຽວນີ້ເຮີ? ໂອ້ ແທ້. ຊິຈ້າງຊັກເສື້ອຜ້າໃຫ້ ເອົາໂຕລະ 50 ໄປ ຄັນບໍ່ມີນີ້ກໍໄດ້. ຄືນ້ຳຄືຊິໃສແລ້ວລະຍາມນີ້ນະ. ເອົາແທ້ແຫຼະເນາະ. ກໍຖືວ່າຊ່ອຍໆກັນເດ້ ເຈົ້າ ອ້າຍກໍໄດ້ຊັກຜ້າ ເຈົ້າກໍໄດ້ເງິນໄປໃຊ້ງານແຕ່ງເດ້. ໂອ້ຍ ຢ່າມາຕະຫຼົກ ບໍ່ເຊື່ອດອກ ຫົວເວົ້າອີ່ຫຼີ ເບິດຄັກເບິດແນ່ອີ່ຫຼີ. ແທ້ ຕາຍແລ້ວ ເຫຼືອແຕ່ຊີວິດ. ພຸ້ນ ອາຍະ ອັນວ່າໄປຄຣິດມາດຢູ່ໂບດບໍ່ເນາະ ອາຍະນີ້ເນາະ. ອາຍະໄປໃສ ອາຍະ? ອາຍະໄປໃສນັ້ນນະ? ອໍ ໄປຄຣິດມາດເນາະ. ໂດຍ ໂດຍ ໂອ້ ພີ່ນ້ອງເອີຍ ມື້ນີ້ວັນທີ 25 ທັນວາຄົມ ແມ່ນແຫຼະພີ່ນ້ອງເນາະ. ມື້ນີ້ເປັນວັນຄຣິດມາດ ພີ່ນ້ອງເອີຍ. ໂອ້ ຈັ່ງພໍເຂົາເຈົ້າຈັ່ງອັນວ່າມາລວມກັນຢູ່ ອັນນັ້ນໂບດບໍ່ນາງ? ໂບດບ້ານແກ້ງທອງ. ອໍ ເດັກນ້ອຍແຊວໆຢູ່ ຂີ່ລົດເຂົ້າມາມື້ກີ້ນີ້ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ພໍດີວ່າມື້ນີ້ກໍເດີນທາງຂຶ້ນມາແຕ່ບ້ານ ຂຶ້ນມາຮອດເຊໂປນກໍຄ່ຳມືດ ຈົນວ່າເກືອບບໍ່ເຫັນທາງເຂົ້າມາບ້ານແກ້ງທອງ ເພາະວ່າບໍ່ໄດ້ມາແຕ່ດົນແລ້ວ ພີ່ນ້ອງເອີຍ. ມາບັດທີນີ້ ອັນວ່າເຮືອນນັ້ນ ນ້ອງຈັນນ້ອງຫົວ ຖົມທີ່ ຖົມແຕ່ທາງຂ້າງ ກາງໆໄວ້ລ້ຽງປາບໍ່ນໍ ທາງກາງຫັ້ນນໍ ເວລາຝົນຕົກມາໄຫຼລວມ ນ້ຳລວມກັນ ຄັນກໍສ່ຳຊິລ້ຽງປາເນາະ. ໂດຍ ສະບາຍດີ ບໍ່ໄດ້ພໍ້ແຕ່ເຫິງ. ອາບນ້ຳຫຼືຍັງ? ຍັງ. ບໍ່ກ້າເຂົ້າໃກ້ປານໃດເດ້ ຍັງບໍ່ທັນໄດ້ອາບນ້ຳຄືກັນໃດ໋ ເຮົາກໍໄດ້. ໂດຍ ຈັນເອີຍ ໂດຍ ສະບາຍດີຢູ່ບໍ່ລະລະ? ສະບາຍດີ. ໂດຍ ສະບາຍດີ. ໂອ້ ຈັກມື້ແລ້ວເຮີ້ຍ ຮອດໄດ້ບໍ່ເດືອນ? ຕັ້ງແຕ່ເຈາະນ້ຳ. ຕັ້ງແຕ່ເຈາະນ້ຳເນາະ ລ່າສຸດເຈາະນ້ຳເຮືອນເຈົ້າເນາະ. ໂອ້ ດົນເຕີບເລີຍເດ້ພີ່ນ້ອງເອີຍ ວ່າເຖິງກໍໄດ້. ຮະ? ຈ່ອຍ. ຈ່ອຍບໍ່? ບໍ່ມີເງິນຊື້ເຂົ້າກິນ. ເອົາ ເວົ້າແທ້ ເອີ ອີ່ຫຼີລະ ເວົ້າອີ່ຫຼີເລີຍນີ້ນະ. ບໍ່ມີເງິນຊື້ເຂົ້າກິນ ມາຢືມດີກວ່າ. ນ້ອງບໍ່ມີຈັກກີບ. ໂດຍ ພັນໜຶ່ງກໍມີເດ. ຮະ? ຢາກໄດ້ພັນກີບກໍມີ. ບໍ່ວ່າ ຍັງບໍ່ມີສະຕິດໂຕພັນກີບ. ເອົາອີ່ຫຼີ. ເວົ້າອີ່ຫຼີ. ອີ່ຫຼີ. ຄືບໍ່ເອົາໄກ່ໄປຂາຍຊັ້ນນະ? ໄກ່ອະໄລ ໄກ່ບໍ່ໄຕ່ພາກແລ້ວ ບໍ່ເຫຼືອຈັກໂຕເລີຍ. ເວົ້າອີ່ຫຼີ. ອີ່ຫຼີ. ໄກ່ຫັ້ນໃດ? ແມ່ນ. ໝົດ. ປາ ໃນບ້ານນີ້ໝົດເລີຍໄກ່ ແຕ່ລະຫຼັງເຮືອນບໍ່ເຫຼືອ. ເຂົ້າຫຼັງໃດຄືຮຽບຮ້ອຍໂລດ. ແມ່ນ. ເປັດໄກ່ເບິດ ບໍ່ເຫຼືອ. ໄກ່ຊິຂັນປຸກຕອນເຊົ້າກໍສົດບໍ່ມີບັດທີນີ້. ແມ່ນ. ຢູ່ເຮືອນເຈົ້າກໍເບິດທຸກໂຕເລີຍ? ໝົດເລີຍ ໄກ່ຫວຽດເຮົາລ້ຽງຫັ້ນກໍໝົດ. ໄກ່ຫວຽດຫັ້ນ ອັນສອງໂຕນັ້ນກໍຕາຍ? ຍັງເຫຼືອໂຕໜຶ່ງ ໄກ່ຫວຽດຫັ້ນນະ. ອໍ ຍັງເຫຼືອໄກ່ຫວຽດໂຕດຽວ ບໍ່ມີຄູ່ມີຄີງເລີຍບັດທີນີ້. ບໍ່ມີ. ຊິຍາກອັນວ່າຊື້ຄູ່ມາໃຫ້ກໍພໍແຮງອີກບັດທີນີ້ນະ. ເອີ ມັນຫ່າເຂົ້າບໍ່ນ້ອງ? ແມ່ນ. ອໍ ໂດຍ ໂດຍ ໝາຍຄວາມວ່າໄກ່ບໍ່ໄລ່ຊື້ມາແລ້ວ ອັນຫົວຊື້ມານີ້ເບິດເລີຍ? ແມ່ນ. ຈັກໜ້ອຍກໍງານດອງອີກ ເສຍໃຈ ບໍ່ມີເງິນ ບໍ່ມີເງິນໃສ່ບັດເຊີນໝູ່. ກຸ້ມໃຈ ບໍ່ມີເງິນໃສ່ບັດເຊີນໝູ່. ເວົ້າແທ້ເລີຍ ບໍ່ເຄີຍເວົ້າອີ່ຫຼີ ບໍ່ມີເງິນຕິດໂຕດີນະ. ແມ່ນ. ຕຸ່ມ ບໍ່ໄດ້ໄປຮັບຈ້າງຮັບບ່າຍເລີຍບໍ່ນາງ ດຽວນີ້ນະ? ບໍ່ມີຄົນກົນມັນ. ບໍ່ມີຄົນຈ້າງ. ແມ່ນ ຕອນນັ້ນ ອໍ ກົນມັນນັ້ນເຮົາໄປເອົາແຮງກົນມັນຕົວເອງ ກົນມັນຕົວເອງໄດ້ລ້ານຫ້າ ແລ້ວກໍພອດລ້ານຫ້າໝົດເລີຍ. ຈ້າງເຂົາເຈົ້າອັນວ່າຫຼຸດປະມານລ້ານຫ້າ ໄປເອົາມັນໄປຂາຍໄດ້ລ້ານຫ້າ ເຈົ້າພໍດີເລີຍ ເຈົ້າພໍດີເນາະ ບໍ່ເຫຼືອກຳໄລຈັກກີບເລີຍນະ. ໂອ້ຍ ຂະມັງເລີຍພີ່ນ້ອງເອີຍ. ອົກໃຈບໍ່ມີເງິນໃສ່ບັດເຈີ. ຕອນນີ້ກຸ້ມໃຈບໍ່ມີເງິນໃສ່ບັດເຊີນໝູ່. ແມ່ນ. ມື້ໃດເຂົາເຈົ້າແຕ່ງນະ? ວັນທີ 29. ວັນທີ 29 ອີກສີ່ມື້. ວັນຈັນ ຈັກຊິໄປຫາເງິນຢູ່ໃສ. ຊິໃສ່ເທົ່າໃດເຮີ້ຍ ຊິໃສ່ເທົ່າໃດນະເບາະ ຊິໃສ່ເທົ່າໃດຄິດວ່າ? 50 ພັນ. 50 ພັນ. ກັ້ນໃຈມັບໆຢູ່ດຽວນີ້ນະ ບໍ່ມີ. ໝູ່ໄດ້ຊຸດໄປງານດອງບໍ່ມີ. ໂອ້ ເປັນຕາລຸຕົນຊາດ. ໂອ້ຍ ງານແຕ່ງໝູ່ບ້ານໃດບ້ານນີ້ບໍ່ ຫຼືວ່າບ້ານໃດນະ? ແມ່ນ ງານແຕ່ງລູກນ້າສາວ. ງານແຕ່ງລູກນ້າສາວ. ໄປຊ່ອຍງານຊື່ບໍ່ໄດ້ເວີຍ ໄປລ້າງຖ້ວຍລ້າງບ່ວງເອົາຊະ. ໝູ່ໃສ່ຊຸດໃສ່ຫຍັງ ເຮົາບໍ່ມີຊຸດ ເງິນຊິໃສ່ບັດເຊີນກໍຍັງບໍ່ມີ ວ່າແຕ່ຊຸດເລີຍ ເງິນຊິໃສ່ບັດເຊີນ. ໂອ້ຍ ໂອ້ຍ ຫົວເລີຍຫົວ. ໂອ້ຍເນາະ ພີ່ນ້ອງເອີຍ ມາພໍ້ກັນ ດົນໆມາພໍ້ເທື່ອ ຍັງນຶກວ່າຊີວິດໂສກວິດເສົ້າ ຍັງມີໂສກມີເສົ້າຢູ່. ກຸ້ມໃຈວ່າຊັ້ນ ນອນກໍບໍ່ຫຼັບ ຊິບໍ່ຮູ້ວ່າຊິເອົາເງິນໃສໄປຊ່ອຍອັນບັດເຊີນງານແຕ່ງໝູ່. ແມ່ນ ໂອ້ຍ ຂະມັງນີ້. ວັນທີ 6 ເດືອນ 1 ກໍງານດອງອີກ. ວັນນີ້ແລ້ວ ໄອ້ຫົວຊິອອກຈາກບ້ານກ່ອນ. ຈັກຊິມາຫາຢູ່ໃສ ຂ້ອຍຊິໜີໄປເຮັດວຽກແລ້ວ ລູກບໍ່ໄປແລ້ວ. ກັ້ນໃຈບໍ່ໄດ້ແລ້ວຕິ ຊິໜີໄປເຮັດວຽກແລ້ວ. ເວົ້າແທ້. ແທ້ ແລ້ວງານດອງລູກນ້າສາວຊິໄປ. ໂດຍ ສະບາຍດີເດີແມ່ເດີ. ໂດຍ. ຈານຫົວກິນຮອດອັນຊາຍ. ຢູ່ບ້ານເຮົານະ ຢູ່ບ້ານ ແລ້ວກໍຂຶ້ນມາເຮັດວຽກຢູ່ພະລານນຳແດ່ ມາລຸດນາໃຫ້ເຂົາເຈົ້ານຳແດ່ແມ່ ກໍເລີຍບໍ່ໄດ້ຂຶ້ນມາ ກໍເລີຍຍາວຢູ່ບ້ານເລີຍ. ປູກຜັກກັບປ່າຜັກບໍ່? ພໍໄດ້ກິນຫຍັງໃຫ້ຜັກນະ? ຜັກກາດໝົດແລ້ວ. ຜັກກາດເບິດແລ້ວ. ບໍ່ເປັນຫຍັງ ໝາກແຕງເລີ່ມເປັນຍັງ? ມັນເປັນດອກແລ້ວ. ກຳລັງຈໍ່ຫຼອກ. ໂອ້ ເປົ້າໝາຍຄວາມວ່າລົງດົນເຕີບເດ້ພີ່ນ້ອງເອີຍເນາະ. ໂດຍ ອັນນີ້ກໍໂຕໃໝ່ບໍ່ນີ້ນະ? ແມ່ນ. ເຮັດໃໝ່ບໍ່ນີ້ນະ? ແມ່ນ ໝາກແຕງກໍອອກມາແລ້ວ. ໂອ້ ໂດຍ ໂດຍ ດິນນີ້ເປັນໃດຄືບໍ່ໄດ້ອັນວ່າເອົາມາໃສ່ຂ້າງລ່າງ? ຊິຍົກເຮືອນຂຶ້ນໃໝ່ບໍ່ ຫຼືວ່າແນວໃດລະ? ໂອ້ ຮະ? ຄິດຜິດຊີວິດ ຄິດຜິດຊີວິດປ່ຽນວ່າຊັ້ນວ່າ. ໝາຍຄວາມວ່າເວລາຝົນຕົກມານີ້ກໍນ້ຳກໍໄຫຼເຂົ້ານີ້ເດ້ນີ້ເນາະ ເຮີ້ຍເນາະ. ແມ່ນ. ມັນຊິບໍ່ອັ່ງບໍ່ໂທບໍ່ຫົວ? ຄືບໍ່ສັ່ງດິນມາລະນາງ ສັ່ງດິນມາແລ້ວເຮົາກໍເອົາອັນວ່າເອົາມາຖົມໃຫ້ມັນພຽງສ່ຳກັນ. ບໍ່ມີເງິນ ຍັງວ່າຢູ່ວ່າເງິນຊິໃຊ້ບັດເຊີນໝູ່ກໍຍັງບໍ່ມີ ຍັງໃຊ້ສັ່ງດິນ. ລືມ ລືມ ຂໍໂທດ ຂໍໂທດ. ໂອ້ຍ ຂີ່ລົດມາເມື່ອຍໆ ບໍ່ຮູ້ ບໍ່ໄດ້ຄິດໄດ້ວ່າຊິໄດ້ຫົວມື້ນີ້ນະ. ໂດຍ ເອົາເງິນໃສວ່າຕິມາສັ່ງດິນມາ ອັນວ່າຖົມເຮືອນວ່າຕິລະ ຖົມຕາລາງເຮືອນ. ເວົ້າແທ້ບໍ່ດຽວນີ້ເຮີ? ໂອ້ ແທ້. ຊິຈ້າງຊັກເສື້ອຜ້າໃຫ້ເອົາ ໂຕລະ 50 ໄປ ຄັນບໍ່ມີນີ້ກໍໄດ້. ຄືນ້ຳຄືຊິໃສແລ້ວລະຍາມນີ້ນະ. ເອົາແທ້ແຫຼະເນາະ. ກໍຖືວ່າຊ່ອຍໆກັນເດ້ ເຈົ້າ ອ້າຍກໍໄດ້ຊັກຜ້າ ເຈົ້າກໍໄດ້ເງິນໄປໃຊ້ງານແຕ່ງເດ້. ໂອ້ຍ ຢ່າມາຕະຫຼົກ ບໍ່ເຊື່ອດອກ ຫົວເວົ້າອີ່ຫຼີ ເບິດຄັກເບິດແນ່ອີ່ຫຼີ. ແທ້ ດູ ຕາຍແລ້ວ ເຫຼືອແຕ່ຊີວິດ. ອັນນີ້ໃຫ້ເພິ່ນຈົກມານີ້ແມ່ນບໍ່ລະ? ແມ່ນ. ອໍ ແລ້ວກໍໄດ້ອັນວ່າອັນນີ້ເລີຍວ່າຕິ. ອໍ ແລ້ວກໍໃຫ້ເພິ່ນໄຖໄປທາງນັ້ນນຳ. ອັນນັ້ນໄກ່ໂຕໜຶ່ງເຂົາເອົາ ແລ້ວກໍເບຍ 27 ເບຍກໍຍັງຢືມເອົາ ໄກ່ກໍໄກ່ນາບ່າວ. ໂອ້ຍ ບໍ່ຍໍກໍໄດ້ເດີແມ່ເດີ ເຮົາກິນນະ ເຮົາກິນແລ້ວກໍມາຮອດກີ້ນີ້. ເຮົາກິນຢູ່ພະລານມື້ກີ້ນີ້ໄດ໋ແມ່ ເຮົາກິນມາແລ້ວກໍມາຮອດນີ້ພໍດີເລີຍ ອັນ ໂອ້ຍເນາະ. ຈ່ອຍລົງມາເຮົາ. ບໍ່ ກໍທຳມະດາແຫຼະ ບໍ່ຈ່ອຍດອກ ກໍຄືເກົ່າຫັ້ນແຫຼະ. ຄັນຊິບໍ່ຄືເກົ່າກໍຕົງທີ່ກະເປົາເງິນບໍ່ມີນີ້ແຫຼະ. ໂດຍ ໜາວບໍ່ເຮີ້ຍຢູ່ພີ້? ໜາວ ຮະ? ໜາວ ໜາວເນາະ. ເອີ ພຸ້ນ ທາງອີ່ແມ່ໄດ້ພາເຂົ້າກັບອີ່ຫຍັງບຸມາ. ແກງໜູຮະ ແມ່ເຮັດລາບໜູ. ແກງໜູ ເອົາລາບໜູ. ໂອ້ ຜູ້ໃດໄປຫາ ຢ່າບອກເດີວ່າອັນນັ້ນ. ບໍ່ ອັນນັ້ນນ້ອງໄປສວນກັບແມ່ໄປປູກມັນ ແລ້ວກະອັນໝາ ໝາໄລ່. ແມ່ນ. ໝາໄລ່ຄົບເອົາ. ແມ່ນ. ກໍເລີຍໄລ່ມາ. ໂອ້ ໂດຍ ໂດຍ ໂດຍ. ມື້ເຊົ້ານີ້ໄປໄຖມັນຊະບໍ່ ຫຼືວ່າແນວໃດລະ? ໄປປູກມັນ. ໄປປູກມັນ. ເອົາ ຄືປູກໄວແທ້ເຮີ້ຍ? ປູກໄວ້ ອັນເຂົາກວາດແລ້ວ ແລ້ວເຮົາກົນ ແລ້ວເຮົາກໍປູກເລີຍ. ຢູ່ບ້ານທາງຊຸມລຸງນີ້ ຜູ້ໃດເດືອນ 5 ເດືອນ 6 ຜູ້ໃດເຂົາເຈົ້າຈັ່ງປູກ ປູກໄວ້ແລ້ວ ເຂົາເຈົ້າຢ້ານມັນຕາຍ ບໍ່ແມ່ນຫຍັງດອກ. ອັນນີ້ກໍຕາຍຄືກັນ ຕົວໃດທີ່ມັນຕາຍເຮົາກໍເອົາມາປູກໃໝ່. ເອົາປູກໃໝ່ເນາະ. ເອີ ຢູ່ບ້ານລຸງບັດມີແຕ່ປູກຍາມດຽວເລີຍ ຝົນຕົກພຸ້ນແຫຼະ ຝົນຕົກໃໝ່ພຸ້ນແຫຼະ ເດືອນ 5 ເດືອນ 6 ພຸ້ນເຂົາເຈົ້າຈັ່ງປູກພຸ້ນ. ເພາະວ່າເຮົາຢາກກົນໄວ້ ນີ້ເຮົາປູກຍາມນີ້ເດືອນ 12 ຝົນເດືອນ 16 ເນາະ. ໂດຍ ໂດຍ ຄືເຮົາອັນ ຮອດຍາມ ຮອດຂວບເນາະລະເນາະ. ກົນເລີຍວ່າຕິ. ຈັນຄືເສົ້າແທ້ລະ ກິນໄໝເຂົ້ານະ? ມາກິນເຂົ້າລູກ. ໂອ້ຍເນາະ ຢ່າບອກເດີ ອັນນີ້ກໍເສົ້າ ບໍ່ມີເງິນໃຊ້ງານແຕ່ງ ອັນນີ້ກໍໄດ້. ລາບໜູ ພີ່ນ້ອງເອີຍ. ພໍດີວ່ານາງເອກເພິ່ນໄປສວນມັນວ່າຊັ້ນວ່າ ໄດ້ໜູມາ. ໂອ້ຍ ບໍ່ໄດ້ພໍ້ແຕ່ເຫິງມື້ນີ້ ບໍ່ມີເວລາຊິຕັດຜົມ ບໍ່ມີເວລາຊິຍ້ອມຜົມ ຍັງເວົ້າຢູ່ ບໍ່ຕ້ອງມາຍ້ອງກັນວ່າຫຼໍ່ດອກ ຊ່ວງນີ້ກະເປົາແຫ້ງຢູ່ເດ້ຊ່ວງນີ້ນະ. ມາ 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 ພີ່ນ້ອງເອີຍ ກິນເຂົ້າເດີ ແຕ່ວ່າ ມາເດີ ກິນເຂົ້າ. ໂດຍ ໂດຍ ເອົາ ກິນກ່ອນ ກິນກ່ອນ ດຽວລຸງກິນນຳຫຼັງ ໄດ້ຢູ່ດອກ. ເອີ ມັນບໍ່ມີຄົນຈັບກ້ອງກໍຄືເກົ່າຫັ້ນແຫຼະເນາະ ມັນບໍ່ມີໄມ້ກັນສັ່ນ ບໍ່ແມ່ນໄມ້ເຊລຟີ. ບ່າວບຸນເຂົ້າມານີ້ບໍ່ ມື້ແລງນີ້? ໂດຍ. ເອີ ເພິ່ນອອກໄປແຕ່ດົນແລ້ວ? ໂດຍ. ອໍ ໂດຍ ໂດຍ ມາກັບບ່າວໄລ ແຕ່ວ່າບ່າວໄລບໍ່ທັນໄດ້ຮອດ ພີ່ນ້ອງເອີຍ. ບ່າວໄລອັນ ເພິ່ນຂັບມາກ່ອນ ແລ້ວບັດແວ່ຢູ່ເມືອງພີນວ່າຢາງລົດຮົ່ວວ່າຊັ້ນວ່າ. ປາດໂທ້ ແນວໃດ? ໂດຍ ເອົາ ໂອ້ຍເນາະ ຢຽບນ້ອງໝາ. ໂອ້ ເປັນຕາແຊບແຮງ ບໍ່ໄດ້ກິນສີມືແມ່ນົມຕັ້ງແຕ່ດົນແລ້ວ ພີ່ນ້ອງ ເປັນເດືອນໆແລ້ວນີ້ນະ. ເຂົ້າມາຄ່ຳແດ່ ມື້ນີ້ກໍບໍ່ໄດ້ແວະໃສເລີຍ ເພາະວ່າຢ້ານມັນມືດນີ້ແຫຼະ. ໂອ້ ຝຸ່ນຫຼາຍຂະໜາດເດ້. ໂດຍ ເອົາ ເອົາກ່ອນ ເອົາກ່ອນ ກິນກ່ອນ ຖ່າຍມັນຫຼາຍນາທີມັນແດ່ ເຫັນວ່າກໍໄດ້. ແຊບບໍ່ຈັນ? ເຖົ້າພໍ່ລາວ ລາວຍັງຢູ່ຫຼັກ 6 ບໍ່ ຫຼືວ່າລາວຍ້າຍຂຶ້ນມາພີ້ແລ້ວລະ? ອໍ ຍ້າຍຂຶ້ນມາແຂ່ງຂັນແລ້ວ. ໂດຍ. ຍ້າຍມາແຕ່ດົນແລ້ວບໍ່? ເມື່ອວານ. ອໍ ໝາຍຄວາມວ່າຕອນພໍ່ບ່າວຈັນເສຍຫັ້ນ ລາວຢູ່ຮ່ວມກັນບໍ່? ເອົາ ເອື້ອຍກັບນ້ອງຄູ່ນີ້ໄປໂຊເລກັນແຮງບັດນີ້. ມື້ຊືນນີ້ອັນພໍ່ໂທມາ ມາມື້ວານນີ້ເຂົາສົ່ງມາ. ອໍ ພໍ່ໂທມາວ່າມື້ອື່ນພໍ່ຈະຂຶ້ນມາ. ອໍ ລາວຂຶ້ນມາແຂ່ງຂັນແລ້ວ. ໂອ້ ໂດຍ ເອົາ ດີໃຈນຳພີ່ນ້ອງເອີຍ. ຂຶ້ນມາພີ້ກໍໄຄແດ່ລະ ເພາະວ່າມັນໃກ້ເນາະຫຼານເນາະ. ມັນບໍ່ໄດ້ໄປໄກຄືຢູ່ພຸ້ນພີ່ນ້ອງເອີຍ ມີແຕ່ວ່າໄປສົ່ງເຂົ້າສົ່ງນ້ຳ ແລ້ວກໍໃກ້ແດ່ ຂີ່ລົດຈັກໄປກໍໄດ້ ເວົ້າງ່າຍໆຊະ. ມາເດີ ມາເດີ ກິນເຂົ້າເດີ ທາງເທິງນັ້ນເດີ. ນ້ຳໂອເຄບໍ່ລະ ໄຫຼດີຢູ່ບໍ່? ໂດຍ. ຊ່ຳຊິໃຊ້ເນາະ. ໂດຍ. ຢ້ານແຕ່ໜາວບັດນີ້ນະ. ຕັ້ງແຕ່ມື້ເຈາະນ້ຳພຸ້ນແຫຼະພີ່ນ້ອງເອີຍ ລຸງອັນວ່າລົງໄປ ໂອ້ ເປັນເດືອນແລ້ວ ບໍ່ຈັກ ບໍ່ໄດ້ໄລ່ເບິ່ງວ່າວັນທີເທົ່າໃດ ແຕ່ເຫິງແລ້ວລະ. ຊິໄດ້ຂຶ້ນມາອີກເທື່ອໜຶ່ງກະ ກໍນຶກວ່າຕອນແລກວ່າຊິຂຶ້ນມາງານແຕ່ງອ້າຍຈັນ ຕອນແລກຫັ້ນນະ. ຕອນແລກວ່າຊິຂຶ້ນມາງານແຕ່ງເຈົ້າ ຍັງບໍ່ມີແຟນນຳເຂົາຢູ່ ຂຶ້ນມາຮອບນີ້ກໍໄດ້ ລົງໄປດົນໜຶ່ງ. ບໍ່ແມ່ນມີແລ້ວບໍ່ລະ? ບໍ່ມີ. ຍັງບໍ່ມີຢູ່ນະ? ໂດຍ. ເວົ້າແທ້ ແທ້. ຄົນກໍຜູ້ງາມຢູ່ ວ່າຊິບໍ່ມີຄົນຈີບຄົນມັກ. ໂອ້ຍເນາະ ຜູ້ບ່າວບ້ານແກ້ງທອງນີ້ຕາບອດບໍ່? ຜູ້ສາວມີແຕ່ຄົນງາມໆ ກໍຍັງວ່າຂີ້ຮ້າຍຢູ່. ແມ່ເຈົ້າກິນແລ້ວບໍ່ແມ່ເອີຍ? ໂດຍ. ຕັ້ງແຕ່ຮູ້ຈັກກັນມາ ລາວບໍ່ໄດ້ກິນເຂົ້ານຳຈັກເທື່ອ ມີແຕ່ຍໍ ມີແຕ່ຫາໃຫ້ກິນຢ່າງດຽວ. ອັນນີ້ນີ້ບໍ່ເວົ້າແລ້ວນີ້ນະ ພຸ້ນນະ. ເອົາ ພີ່ນ້ອງເອີຍ ໂອເຄກ່ອນ ເບຣກກ່ອນ ກິນເຂົ້ານຳມັນວ່ານ້ອງໆເພິ່ນກ່ອນ. ຈັນເອີຍ ກິນເຂົ້າບໍ່ແຊບບໍ່ລະ? ຈັນກິນເຂົ້າບໍ່ແຊບ ພີ່ນ້ອງເອີຍ ກຸ້ມໃຈບໍ່ມີເງິນໃສ່ບັດເຊີນ. ໂອ້ ເປັນຕາລຸໂຕນຊາດເນາະ. ຊິໄປແຖໃຫ້ເຂົາເຈົ້າກໍບໍ່ມີເຂົາເຈົ້າຈ້າງ. ເອົາບໍ່ ເອົາບໍ່ ລຸງຊິຈ້າງຊັກເສື້ອຜ້າ ເອົາບໍ່? ເອົາ ຕົກລົງກັນໂລດນະ ເອົາຫຼືບໍ່ເອົານີ້? ສັ່ງໃຫ້ຊື່ໆ. ຫືມ ເອົາ ຕ່າງຊ່ອຍກັນໄດ້ລະ ເຈົ້າກໍບໍ່ມີ ລຸງກໍບໍ່ມີເສື້ອຜ້າໃສ່. ພ້ອມມື້ໃດໂທຫາເດີ. ແຕ່ດູໂຕນດີໆເດີພີ່ນ້ອງ ຈັງຫວະອັນບໍ່ມີກໍບໍ່ມີອີ່ຫຼີເດີເນາະນາງເນາະ. ຕິດກະເປົາຢູ່ເທົ່າໃດຕອນນີ້ນະ? ບໍ່ມີ ບໍ່ມີຈັກກີບເລີຍ. ເອົາ ເວລາຊິຫຼິ້ນເນັດໂທຫາຜູ້ບ່າວ ເອົາເງິນໃສເຕີມເນັດຊັ້ນນະ? ຊື້ນຳໝູ່. ເວົ້າອີ່ຫຼີ ເຕີມເນັດກໍບໍ່ມີດຽວນີ້ນະ. ແມ່ນ ຊື້ນຳໝູ່ ໝູ່ເບິດເນັດກໍປະໂທລະສັບ. ໂດຍ ຂໍອາໄສເຊື່ອມໄວຟາຍນຳໝູ່. ແມ່ນ. ປານນັ້ນເນາະຫົວເນາະ. ໝູ່ຊິນອນ ໝູ່ປິດ. ໂດຍ ຄືໝູ່ນອນ ເຮົາກໍຕ້ອງນອນນຳກັນກັບໝູ່ ມັນບໍ່ມີເນັດຫຼິ້ນ. ແມ່ນ. ໂອ້ຍເນາະ ຂະມັງເດ້ພີ່ນ້ອງເອີຍ. ຈັນກໍເປັນຄືກັນບໍ່? ໂດຍ ເມື່ອກີ້ນີ້ຂໍເງິນແມ່ຈັນ 10 ພັນ ຊື້ ເມື່ອກີ້ຂໍເງິນແມ່ 10 ພັນ ຊື້ເນັດ. ເນັດກໍຫຼາຍມື້ແດ່ ແຄ່ 10 ພັນກໍໄດ້ເນາະ. ຄັນຫຼິ້ນຕິກຕົງຕິກຕັອກມື້ດຽວ ບາງເທື່ອບໍ່ຮອດມື້ຊ້ຳນີ້ລະ. ຄາວດຽວໄດ໋ພີ່ນ້ອງເອີຍ ຄາວດຽວເບິດ ຄາວດຽວເບິດແລ້ວ. ເນາະ ເຂົ້າມາຄືບໍ່ໄດ້ຍິນຊາແດ່ວ່າ ໄອ້ຫົວຖືກເລກ 400 ລ້ານ 500 ລ້ານ. ບໍ່ໄດ້ໃສ່ເລກ ຊິຖືກເລກ. ເຂົ້າມາບໍ່ມີເງິນວ່າຊັ້ນວ່າ. ໂອ້ຍ ຂະມັງເດ້ພີ່ນ້ອງເອີຍເນາະ. ອາຈານ ອາຈານກໍກິນເຂົ້າຊອດບໍ່ແຊບເລີຍ. ໂອ້ ແຊບໄດ໋ລາບໜູແມ. ມາແມ່ນາງກິນເຂົ້າລະ. ເອົາແຊບອີ່ຫຼີເດ້ນີ້ ມາເດີ. ຈ້າລະ ອີ່ມເລີຍລະ. ມາ ສອງສາວອີ່ມແລ້ວ. ກຸ້ມໃຈຈົນກິນເຂົ້າບໍ່ແຊບພີ່ນ້ອງ. ແຕ່ເກົ່າຍາມນີ້ຄືເຂົາເຈົ້າຈ້າງໄປກົນມັນກົນຫຍັງມານະ? ເຂົາກົນໝົດແລ້ວ. ອ່າ ມັນບໍ່ມີແລ້ວ. ຄືໜ້ານີ້ນີ້ຄືບໍ່ມີແນວເຮັດແລ້ວເນາະ. ຄັນຊິມີກໍມີແຕ່ເຂົາເຈົ້າຈ້າງໄປປູກມັນຊີ້ເນາະ. ບໍ່ ເຂົາບໍ່ໄດ້ຈ້າງປູກມັນ ມີແຕ່ເຂົາປູກເອງ ເປັນບາງເຮືອນ. ອໍ ສ່ວນຫຼາຍມີແຕ່ເຂົາເຈົ້າປູກເອງເບິດເລີຍ. ອໍ ໂດຍ ໂດຍ. ມື້ນີ້ຄຣິສມາດພີ່ນ້ອງເອີຍ ວັນທີ 25 ສຸກສັນຄຣິສມາດເດີພີ່ນ້ອງເດີ. ຜູ້ທາງອັນວ່າຊາວບ້ານແກ້ງທອງເຂົ້າໄປໂບດ ຊຸມອັນຜູ້ແມ່ໆເພິ່ນໄປ ເພິ່ນຖືສາສະໜາຄຣິດແມ່ນບໍ່ນາງ? ຄືເຂົາເຈົ້າຖືສາສະໜາຄຣິດກໍໄປເນາະ. ຊຸມເຈົ້າຖືຜີ ກໍເລີຍບໍ່ໄດ້ໄປ. ໂດຍ ສ່ວນຫຼາຍກໍຫາຄຣິດກັບຜີນີ້ ອັນໃດຫຼາຍກວ່າກັນລະ? ຄົນຖືສາສະໜາຄຣິດກັບສາສະໜາຜີຢູ່ບ້ານແກ້ງທອງນີ້ ສາສະໜາໃດຫຼາຍກວ່າ? ສາສະໜາຄຣິດ. ຄຣິດຫຼາຍກວ່າ. ອໍ ໂດຍ. ສະເລ່ຍກໍຊິສ່ຳກັນ. ໂດຍ. ແຕ່ວ່າອັນຊິ ຖືສາສະໜາ ເພາະວ່າເຂົາ ຄົນໃນບ້ານນີ້ເຂົາເລີ່ມຊິເຂົ້າສາສະໜາຄຣິດແລ້ວ. ອໍ ເຂົາເຈົ້າສ່ວນຫຼາຍເຂົາເຈົ້າຖືຄຣິດ. ເຂົາເຈົ້າບໍ່ສະບາຍປານໃດ. ອໍ ແລ້ວກໍປິ່ນປົວມັນບໍ່ເຊົາ ແລ້ວກໍເຂົາຖືສາສະໜານີ້ມັນເຊົາເລີຍ. ເວົ້າງ່າຍວ່າຄືຄົນປ່ວຍຄົນຫຍັງຊີ້ເນາະ ລັກສາມັນບໍ່ເຊົາ ມັນບໍ່ຫາຍ. ແມ່ນ. ແລ້ວເຂົາເຈົ້າກໍເລີຍໄປຖືສາສະໜາຄຣິດ ໃຫ້ມັນດີມັນເຊົາຂຶ້ນ. ແມ່ນ. ເຂົາເຈົ້າກໍເລີຍເຊື່ອວ່າຖືສາສະໜານີ້ແລ້ວດີເຊົາຂຶ້ນເນາະນ້ອງເນາະ. ແມ່ນ. ຄົນກໍເລີຍເຂົ້າຫຼາຍບັດທີນີ້. ແມ່ນ. ໂອ້ ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ຄ່ຳແລ້ວ ມືດແລ້ວ ເພາະວ່າຊິແລ່ນຂຶ້ນບ້ານດົງພຸ້ນແຫຼະ ມື້ນີ້ວ່າຊິຫາໝ່ອງນອນຢູ່ບ້ານດົງພຸ້ນແຫຼະ. ບ່າວໄລບໍ່ຮູ້ວ່າເພິ່ນຮອດໃສແລ້ວ. ຢ່າວ່າລຸງເດີ. ວ່າຫຍັງ? ເອົ້າ ຊິເອົາເງິນໃຫ້ເຕີມບັດເຕີມເງິນ. ເອົາໂລດເວີຍ ບໍ່ນະ. ເອົາ ເອົາໂລດ. ບໍ່. ເອົາອີ່ຫຼີ ມັນບໍ່ໄດ້ຊື້ຫຍັງມາຝາກ. ບໍ່ ບໍ່ເປັນຫຍັງ. ເອົາ ເບິ່ງແດ່ພີ່ນ້ອງເອີຍ ຄົນອີ່ຫຍັງ ບໍ່ມີເງິນແຕ່ປະຕິເສດເງິນ ບັດນີ້ເຮົາຊິເອົາເງິນໃຫ້ເຕີມເງິນກໍບໍ່ເອົາ. ຈັກໜ້ອຍບັດໝູ່ອັນວ່າປິດໄວຟາຍແລ້ວກໍ ປິດແລ້ວກໍ ນອນຫາວ. ເອີຍ ເອົາ ມື້ໃດກໍ ມື້ໃດກໍ ງານແຕ່ງມື້ໃດກໍ? ວັນທີ 29. ວັນທີ 29 ວັນທີ 25 ອີກ 4 ມື້. ບໍ່ເປັນຫຍັງດອກ ຄັນຫາບໍ່ໄດ້ ດຽວຊິເອົາມາໃຫ້ດອກ ຊ່ອຍງານແຕ່ງນະ. ເຮົາກໍບໍ່ມີ ແຕ່ວ່າເຮົາເຫັນໂຕເປັນແຕ່ທຸກແຮງແດ່. ນີ້ເຫຼືອແຕ່ຊີວິດ. ໂອ້ຍ ຫົວເອີຍ ໂດຍ ເອົາ ເວົ້າອີ່ຫຼີ. ອີ່ຫຼີ. ມື້ໜ້າແຫຼະ ຄັນໂຕປະຕິເສດບໍ່ໄດ້ເດ້ເຮີ້ຍ ມື້ນີ້ປະຕິເສດບໍ່ເປັນຫຍັງດອກ ມື້ນີ້ນະ. ແລ້ວຄັນສົມມຸດວ່າລຸງເບິດເງິນແລ້ວກໍຕ່າງຄົນຕ່າງບໍ່ມີ ໜີໃຜໜີມັນເດີ. ໄປຊ່ອຍງານແຕ່ງກໍໄປຊ່ອຍລ້າງຖ້ວຍລ້າງບ່ວງເອົາ. ໂດຍ ອາຈານໃນຫົວ ໜີຈາກເຮືອນງານແຕ່ງ ງານແຕ່ງ. ມື້ງານແຕ່ງນີ້ຊິໜີໄປຢູ່ເຊໂປນໝົດບັດນີ້. ໜີໄປຢູ່ສວນມັນ ປູກມັນ. ໄປປູກມັນຢູ່ສວນມັນພຸ້ນຕິ. ບໍ່ເປັນຫຍັງ ດຽວມື້ອື່ນເຂົ້າມາຫຼິ້ນນຳເດີຫຼ້າເດີ. ໄປຖ່າຍຄລິບແລ້ວເດີ ມື້ງານແລ້ວ ເຮົາໄປປູກມັນ. ຊິມາເບິ່ງດອກ ມີຫຍັງຊຸດແບບຊຸດງາມໆ ແຕ່ງໂຕໄປເປັນເພື່ອນເຈົ້າສາວນີ້ນະ? ບໍ່ມີຊຸດ ຍັງກຸ້ມໃຈຢູ່ນີ້ ເງິນຊິໃຊ້ວັນເກີດກໍບໍ່ມີ ບໍ່ວ່າແຕ່ຊຸດເລີຍ ເງິນຊິໃຊ້ວັນເກີດກໍບໍ່ມີ. ໂອເຄ ໂອເຄ ເອົາ ຢ່າຟ້າວຄິດຫຍັງຫຼາຍ ຢ່າໄປເສົ້າປານນັ້ນຫຼາຍ. ດອກໃກ້ຊິຮອດແລ້ວ ຍັງ 4 ມື້ ຊິໄປຫາຢູ່ໃສເດ້ລຸງເອີຍ. ຈັນຈໍ້ເຂົ້າມາແລ້ວວ່າຕິ. ເອົາ ໂອເຄຫຼາຍ ດຽວກໍມີ ດຽວກໍມີ. ໂດຍ ເປັນຕາລຸໂຕນຊາດ ພີ່ນ້ອງເອີຍ ລ້ຽງໄກ່ກໍໄກ່ບໍ່ຍັງ ລ້ຽງຫຍັງກໍມີແຕ່ແນວບໍ່ຍັງ. ຍັງ 4 ມື້. ໂດຍ ໂອເຄ ເອົາລະ ສະບາຍດີປ້າລຸງເດີນາງເດີ. ໂດຍ ໂອ້ຍເນາະ ບໍ່ໄດ້ມາແຕ່ເຫິງ ມາແລ້ວກໍຍັງຈົ່ມຢູ່ພີ່ນ້ອງເອີຍ. ໂດຍ ເນາະ ມາຮອດກໍຄ່ຳກໍມືດແລ້ວເດີພີ່ນ້ອງເດີ. ມື້ນີ້ກະພໍດີວ່າອອກມາແຕ່ບ້ານຄ່ຳແດ່ພີ່ນ້ອງເອີຍ ມາເພື່ອຮອດພີ້ກະຈົນມືດເນາະພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ເຂົ້າມາຕິດຕາມ ຂໍຂອບມຸກຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ພີ່ນ້ອງເນາະ ອາຍຸໝັ້ນຂວັນຍືນ ຢ່າເຈັບຢ່າຈົນ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.